ສະບາຍດີທຸກຄົນເນາະ, ສຳລັບຄລິບນີ້ເນາະ ຈະມາສອນວິທີສະໝັກ FT Trading ເນາະ, ກໍຄື FT Trading 2 ຫັ້ນແຫຼະເນາະ. ມີແຕ່ວ່າຄົນສົ່ງລິງມາແລ້ວເນາະ, ກົດເຂົ້າໄປເລີຍ. ຫຼັງຈາກທີ່ມັນອອກໜ້ານີ້ເນາະ ໃຫ້ກອກຂໍ້ມູນໃສ່, ໜຶ່ງ ຈະເປັນອີເມວເນາະ, ອີເມວ ດຽວຊິເລືອກເບິ່ງກ່ອນວ່າອີເມວຕົວໃດ. ຖ້າວ່າເຮົາບໍ່ຈື່ ເຮົາສາມາດໄປເບິ່ງອີເມວໄດ້ເນາະ. ໂອເຄ ທາງນີ້ຈະເອົາອີເມວຕົວນີ້ເນາະ, ເລືອກອີເມວຕົວນີ້ກໍໄດ້. ເບິ່ງໃຫ້ໂຕໄປກໍໄດ້ເນາະ, ບໍ່ຟ້າວ. ແລ້ວກໍໂຕທີສອງຈະເປັນລະຫັດຜ່ານເນາະ, ເຮົາສາມາດໃສ່ຈັ່ງໃດກໍໄດ້ເນາະ. ໃສ່ແປດໂຕຂຶ້ນໄປເນາະ. ສ່ວນທີສາມຈະເປັນເບື້ອງຂອງຊື່ຫຼິ້ນເນາະ. ຖ້າວ່າຢ້ານລືມກໍແຄປໄວ້ເລີຍ ແລ້ວກໍກົດລົງທະບຽນເນາະ, ທະບຽນເລີຍ. ຖ້າມັນຂຶ້ນມາແບບນີ້ເນາະ ມັນກະ ລອງປ່ຽນຊື່ຫຼິ້ນເບິ່ງເນາະ, ລອງປ່ຽນຊື່ຫຼິ້ນເບິ່ງ. ໂອເຄ ບາງທີຊື່ຫຼິ້ນອາດຈະມີແລ້ວເນາະ. ໂອເຄ ຖ້າເຮົາຂຶ້ນແບບນີ້ແລ້ວເນາະ ກໍໜ້າຊິໄດ້ແລ້ວເນາະ. ແລ້ວກໍກົດຕົວນີ້ ແລ້ວກໍກົດລັອກອິນເລີຍເນາະ. ດຽວມາລອງໃສ່ເບິ່ງ. ກໍຖືວ່າສຳເລັດເນາະ. ດຽວທາງນີ້ຈະມາສອນເບື້ອງການເປີດ 2FA ນຳເລີຍເນາະ, ເພາະວ່າເຮົາເປີດປຶບນີ້ ສາມາດຊື້ຂາຍຖອນຫຼຽນໄດ້ເລີຍເນາະ. ໂອເຄ 2FA ເນາະ. ໂຕນີ້ມັນກະງ່າຍໆເລີຍເນາະ, ບໍ່ໄດ້ຍາກເນາະ, ມີແຕ່ວ່າເຮົາຄັດລອກໂຕນີ້ໄປວາງເນາະ, ມີແຕ່ວ່າເຮົາໃສ່ໂຕນີ້ກ່ອນເນາະ. ກໍຄືລະຫັດແນະນຳເນາະ. ໂອເຄ ໄປສ້າງ ໂຕທີໜຶ່ງນີ້ໃສ່ແບບໃດກໍໄດ້ເນາະ. ໂຕທີສອງນີ້ມັນຕ້ອງເປັນໂຄດໂຕນີ້ເນາະ, ໂຄດໂຕນີ້ ປຶບ ນີ້ມັນກໍຈະຂຶ້ນມາແລ້ວເນາະ. ມີແຕ່ວ່າກົດແລ້ວກໍວາງໃສ່ເລີຍ. ໂອ້ ບໍ່ຖືກ ສະແດງວ່າໂຕນີ້ບໍ່ຖືກເນາະ. ໂຕນີ້ຈະເປັນລະຫັດລັອກອິນເນາະ. ເດ້ ສຳເລັດເນາະ. ກະປະມານນີ້ ສຳເລັດເບິດແລ້ວ, ເຮົາສາມາດເຕີມຫຼຽນ ຖອນຫຼຽນໄດ້ປົກກະຕິເລີຍ.